ສະບາຍດີ ພີ່ໆ ນ້ອງໆ FC ເນາະ ພາຍໃນ ຫຼື ຕ່າງປະເທດ. ມື້ນີ້ລະ ເປັນມື້ໜຶ່ງເນາະ ພາບບັນຍາກາດຍາມເຊົ້າໆ ຢູ່ລາວໆ 7 ໂມງ 30 ເນາະ ຕອນເຊົ້າ ວັນທີ 28 ບໍ ລະຢູ່ທີ່ໂນນຫຼັກ 2 ເດີ ຢູ່ທີ່ໂນນຫຼັກ 2 ນັ້ນລະ ກຳລັງພັດທະນາ ໂນນຫຼັກ 2 ນີ້ກຳລັງພັດທະນາ ເພິ່ນໄດ້ຂະຫຍາຍເສັ້ນທາງອອກເນາະ. ອັນນີ້ເດ້ ຢູ່ນີ້ຄືຈັ່ງຊີ້ລະ ກົກໄມ້ລຳຄອງເພິ່ນປູກແລ້ວ ເພິ່ນກໍໄດ້ກົ່ນອອກໝົດ ເພາະວ່າເພິ່ນຊິໄດ້ຂະຫຍາຍເສັ້ນທາງອອກເນາະ ໃຫ້ມັນກວ້າງຂວາງ ຢ່າງໜ້ອຍກໍໃຫ້ມັນໄດ້ຫົກເລນບໍ ຫົກເລນ ແປດເລນ ເພາະວ່າທາງເຂົ້າໃນຕົວເມືອງເນາະ ເພິ່ນເຮັດມາຕັ້ງແຕ່ນີ້ລະເດີ ຕັ້ງແຕ່ຫຼັກ 4 ສີ່ແຍກຫຼັກ 4 ລົງມາຫາສີ່ແຍກຫຼັກ 2 ແລ້ວກໍກາຍເຂົ້າໄປໃນນ້ຳພຸ ແຄມຂອງພຸ້ນລະເນາະ. ໃຫ້ທ່ານຜູ້ຊົມມາເບິ່ງນຳກັນເນາະ ທີ່ວ່າແຂວງຄຳມ່ວນເຮົາດຽວນີ້ລະກຳລັງພັດທະນາເນາະ ກ້າວເຂົ້າສູ່ຄວາມຈະເລີນ. ບັນດາພີ່ໆ ນ້ອງໆ ຜູ້ຢູ່ບ້ານຢູ່ເມືອງ ບໍ່ທັນໄດ້ຮູ້ໄດ້ເຫັນເນາະ ລະຕິດຕາມຄລິບພໍ່ບ້ານພາເລາະເດີ. ກະໄລຍະຜ່ານມາກໍມີແລ້ວ ມີສີ່ເລນແລ້ວ ນັ້ນນີ້ລະ ຄືພໍ່ບ້ານຢືນຢູ່ນີ້ກໍຢູ່ເລນຕິດຈຸດໃຈກາງເນາະ ແຕ່ຊິໄດ້ຂະຫຍາຍອອກຕື່ມອີກ. ທາງນີ້ກໍໄດ້ເພິ່ນເຮັດອັນນີ້ນະ ລົດແມັກໂຄ ລົດດຳ ເພິ່ນກຳລັງຊິຕັກດິນອອກ ແລ້ວກໍຊິໄດ້ຕິດ ປູຫີນ ແມ່ນຫຍັງ ດິນແດງອັນນັ້ນນະເນາະ ດິນຫຍັງເພິ່ນເຮັດນັ້ນນະ ເປັນຕາກະໂລເດີ ໃຫ້ມັນສະອາດສວຍງາມເນາະ ເປັນຕາໜ້າທ່ຽວໜ້າຊົມ ເພາະວ່າຕ້ອນຮັບແຂກຕ່າງດ້າວ ຂ່າວຕ່າງໄກ ແລ້ວກໍຕ້ອນຮັບກອງປະຊຸມກໍແມ່ນເນາະ. ນີ້ລະຢູ່ໂນນຫຼັກ 2 ເດີ ທ່ານຜູ້ຊົມເດີ. ນີ້ລະ ມາເບິ່ງມາເຊຍນຳກັນ ຜູ້ໃດຢາກເຫັນຢາກເບິ່ງກໍບຸນຊ່ວງເຮືອນີ້ກໍມາເນາະ ມາເບິ່ງນຳກັນເນາະ. ອັນນີ້ລະ ເພິ່ນກຳລັງ ລົດເພິ່ນເຕີມນ້ຳມູກນ້ຳມັນ ເພິ່ນເຮັດ ລົດແມັກໂຄເພິ່ນຈົກອອກໝົດ ອັນນີ້ລະເນາະ. ອັນນີ້ລະກໍໂຕໂນນຫຼັກ 2 ເດີ ໂນນຫຼັກ 2 ໂນນຫຼັກ 2 ທາງພໍ່ບ້ານພາເລາະນີ້ກໍໄດ້ນຳພາພໍ່ແມ່ປະຊາຊົນເນາະ ພາຍໃນຄຸ້ມ 2 ບໍ່ໄດ້ເອົາໝົດບ້ານ ເອົາຄຸ້ມໜຶ່ງເນາະ ມັນເປັນຄຸ້ມ 1 ຄຸ້ມ 2 ຄຸ້ມ 3 ບ້ານວຽງວິໄລມີຢູ່ສາມຄຸ້ມ. ອັນນີ້ລະກໍໂຕໂນນຫຼັກ 2 ເດີ. ເອົາ ໄປເບິ່ງນຳກັນເນາະ ໄປເບິ່ງ ນຳພາອ້າຍນ້ອງມາອະນາໄມ ກໍຄືວ່າທຳຄວາມສະອາດນະເນາະ. ໄປເບິ່ງນຳກັນເລີຍ. ອັນນີ້ນະ ມັນເປັນຂອງພໍ່ແມ່ປະຊາຊົນພາຍໃນຄຸ້ມ 2 ເຮົາເດີ ກໍບໍ່ໄດ້ເອົາໝົດບ້ານມາເນີ. ວານນີ້ກໍເຮັດແລ້ວ ແບບຝົນຕົກ ມື້ນີ້ລະມາສືບຕໍ່ ມາຮຸບມາກວາດອະນາໄມນີ້ລະ ທ່ານຜູ້ຊົມເອີຍ ເອົາໄປຖິ້ມໃຫ້ມັນສະອາດສວຍງາມ. ຫາໄປໃສລະ ສວນ ສວນເຮົາເດີ ບໍ່ ສາວແດງ ສວນເຮົາເດີ ດຽວນີ້ ພຸ້ນນຳລາວ ພຸ້ນນຳລາວ ແມ່ນ ຕົວນັ້ນລະ ຕົວນັ້ນນຳລາວ ຄົນກໍບໍ່ຫຼາຍປານໃດ. ບໍ່ໄດ້ເອົາໝົດບ້ານ ມື້ນີ້ເອົາຜູ້ໃດເຮືອນໃກ້ເຮືອນຄຽງເນາະ. ຄັນວ່າຄຸ້ມກໍບໍ່ແມ່ນ ຄັນຄຸ້ມນີ້ມັນກໍໂຢ ເປັນຮ້ອຍພຸ້ນໃດ ຄຸ້ມ 2 ນີ້ກໍໄດ້ເອົາບ້ານໃກ້ເຮືອນຄຽງມາຊ່ອຍກັນ ສືບຕໍ່ຈາກມື້ວານນີ້ເນາະ. ຄາດໃຫຍ່ຕົວນີ້ລະນະ ຄາດໃຫຍ່ຕົວນີ້ນະ ມັນກວາດອອກມາເລີຍຫັ້ນເດ ຫັ້ນເດ. ເອົາ ຍັງບໍ່ທັນແລ້ວ ທັນບໍ່ແລ້ວເດີທ່ານຜູ້ຊົມເດີ. ຊິໄດ້ຊົ່ວໂມງປາຍແລ້ວນະ ຍັງບໍ່ທັນໄດ້ສຳເລັດ. ຄົນກໍຊິປະມານສ່ຳນີ້ລະ ມັນບໍ່ໄດ້ເອົາໝົດບ້ານ ປະມານໜ່ວຍໜຶ່ງ. ອັນນີ້ລະອະນາໄມທາງເຂົ້າບ້ານແດ່ກະແມ່ນ ທາງເຂົ້າໂຮງຮຽນກະແມ່ນ ຍັງຊິເອົາອັນນ່າດິນແດງເນາະ ຍັງໄປຕິດຕໍ່ເອົາຢູ່ບ່ອນເພິ່ນອັນນັ້ນລະ ຂະຫຍາຍເສັ້ນທາງອອກເລີຍເນາະ. ຖ້າອັດມັນຈະຊິບໍ່ແພງປານໃດ ຊິໄດ້ຢູ່ປະມານມົ້ງ 4-5 ແສນບໍ ລົດໜຶ່ງ ເອົາມາລົດໜຶ່ງແລ້ວ ລົດທີສອງເຮົາຍັງໄປເອົາຢູ່ ແລ້ວກະເອົາຄົນນີ້ລະສະເອົາເນາະ ເພາະວ່າຢູ່ໃນຄຸ້ມເຮົາລະມັນບໍ່ມີລົດແທັກເຕີເນາະ. ອັນນີ້ລະ ກຳມະກອນໃນການ ຜູ້ໃຫຍ່ໆກະມີນະ ກຳມະກອນບ້ານວຽງວິໄລເດີ ຜູ້ໃຫຍ່ໆກະມີນີ້ມານະ. ເພິ່ນບອກຫົວໜ້າເບິ່ງ ບໍ່ແລ້ວຫົວໜ້ານີ້ ເພິ່ນມາແຕ່ເຊົ້າບໍ່ໄດ້ ຫົວໜ້ານີ້ໄດ້ນຳພາລູກຫຼານເດີ. ແຕ່ວ່າໄປຢູ່ວຽງ ການຖ່າຍທຳເນາະ ພາພໍ່ແມ່ປະຊາຊົນອະນາໄມຖະໜົນຫົນທາງເນາະ ທາງເຂົ້າບ້ານ ທາງເຂົ້າໂຮງຮຽນ ກະຄືການເກັບພາບບັນຍາກາດກະຊິພໍປະມານສ່ຳນັ້ນລະເນາະ. ຈາກນີ້ໄປຂໍອະນຸຍາດນຳທ່ານຜູ້ຊົມເນາະ ຂໍຈົບຄລິບນີ້ໄວ້ພຽງສ່ຳນີ້. ໂອກາດໜ້າຈະຊິພາທ່ານຜູ້ຊົມເນາະ ເບິ່ງອີກຫຼາຍໆບ່ອນຫຼາຍໆທີ່. ສະບາຍດີ.